ທຳຄຸນງາມຄວາມດີມັນກໍດີ ມັນກໍໄດ້ບຸນຫຼາຍວ່າຊັ້ນ ໄປທຳບຸນກໍໄດ້. ແຕ່ໄປທຳບາບໜ້ອຍໜຶ່ງກໍບາບແຮງແທ້ໆ ອັນພວກນີ້ນະ ໂດຍສະເພາະພວກເຫຼືອງໆນີ້ນະ ບາບໜັກເລີຍ. ຄ້າຍໆເຮົາໄປມີເຮືອສອງລຳເນາະ ລຳໜຶ່ງເປັນເຮືອນ້ອຍ ລຳໜຶ່ງເຮືອໃຫຍ່. ລອງຄິດວ່າເຮືອໃຫຍ່ຫັ້ນບັນທຸກເຄື່ອງຫຼາຍໆນະ ຖ້າມັນລົ້ມເດ້ ຈິບຫາຍເລີຍເນາະ ຈົບເລີຍ. ແຕ່ເຮືອນ້ອຍຫັ້ນມັນຂົນໄປບໍ່ໄດ້ຫຼາຍເດ້ ມັນລົ້ມມັນກໍຊິຍັງເຫຼືອຢູ່ ຊຸມທີ່ບໍ່ໄດ້ເອົາໄປຫັ້ນເດ້. ໂອ້ ເຮືອໃຫຍ່ນີ້ ໂອ້ ໜັກໜ່ວງເລີຍ. ນັ້ນແຫຼະ ແຕ່ຖ້າຫາກວ່າເຮືອໄປລອດຕະຫຼອດຮອດຝັ່ງ ມັນກໍໄດ້ຫຼາຍ ບັນທຸກໄດ້ຫຼາຍ ໄດ້ສະບຽງ ໄດ້ຫຍັງຫຼາຍນະ. ນັ້ນແຫຼະ ແນ່ນອນ ມັນມີຄຸນອະນັນ ອະເນກອະນັນ ແຕ່ມັນກໍມີໂທດມະຫັນ. ເພາະເຮົາບວດມາ ທຸກສິ່ງຢ່າງ ຊີວິດຂອງເຮົາມັນເນື່ອງດ້ວຍຜູ້ອື່ນນະ. ເຮົາບໍ່ໄດ້ທຳມາຫາກິນວ່າຊັ້ນເຖາະ ຊີວິດເຮົາມີແຕ່ອາໄສຄົນອື່ນ. ພະພຸດທະເຈົ້າເພິ່ນວ່າ ຖືບາດດິນ ທ່ຽວຂໍທານເຂົາກິນລ້ຽງຊີບ ເຫັນນະ. ເປັນຜູ້ຂໍ ພວກເຮົານີ້ ເຂົາເອີ້ນວ່າພິກຂຸ ຄືພິກຂຸ ຜູ້ຂໍໂດຍຊອບທຳ ຂໍໂດຍບໍ່ອອກປາກ. ມີແຕ່ທຳອາການກິລິຍາທີ່ສະຫງົບໃຫ້ເຂົາເຫັນ ໃຫ້ເຂົາເກີດຄວາມເຫຼື້ອມໃສ. ເຂົາເກີດຄວາມເຫຼື້ອມໃສ ເຂົາກໍຢາກເກື້ອກູນ ຢາກອຸປະຖຳນະ. ຫຼືວ່າຜູ້ເຫັນໄພ ເຫັນໄພໃນວັດຕະສົງສານ. ເຮົາເຫັນຢູ່ບໍ່ບັດນີ້ໄພ? ໄພຫຍັງລະ? ຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍ ຄວາມລົ້ມສະຫຼາຍ ຄວາມພັດພາກ ອັນນີ້ເປັນໄພໃຫຍ່ເລີຍ. ເພາະຫຍັງ? ມັນທຸກຫັ້ນຕິ. ເກີດຂຶ້ນມາປຶບກໍຕຽມໂຕກໍທຸກໂລດແຫຼະ ທຸກແຕ່ມື້ເກີດຈົນຮອດມື້ຕາຍ ແທບຈະຫາສຸກບໍ່ເຫັນເລີຍຫັ້ນນະ. ນີ້ແຫຼະຄືໄພໃຫຍ່ເລີຍ. ມີແຕ່ທຸກ ທຸກຫຼາຍກວ່າສຸກວ່າຊັ້ນເຖາະໄປ. ມັນບໍ່ຄຸ້ມຄ່າເລີຍນະ ເກີດຂຶ້ນມາສູ້ກັບທຸກອັນນີ້ນະ. ນີ້ ໄອ້ພະພຸດທະເຈົ້າ ລາວພະອະລິຍະເຈົ້າ ເພິ່ນເຫັນໄພອັນນີ້ ເພິ່ນກໍເລີຍບໍ່ຢາກເກີດ. ເພາະເກີດມາເທົ່າໃດແຮ່ງກະທຸກ ເກີດບ່ອຍເທົ່າໃດກະທຸກບ່ອຍໆນະ. ນັ້ນແຫຼະຄືຜູ້ເຫັນໄພ ເຫັນໄພໃນວັດຕະສົງສານ. ພວກເຮົາເຫັນແລ້ວບໍ່? ຍັງບໍ່ສົນເລີຍ ຍັງມ່ວນກຸບຢູ່ ຫຼົງລະເລີງໃນໂລກກັດສະມັນຍາອັນນີ້ນະ. ໂລກແຫ່ງການສົມມຸດອັນນີ້ ມັນບໍ່ຄຸ້ມເດ້ ມັນທຸກຫຼາຍແທ້ເນາະ. ຖ້າເຮົາບໍ່ໄດ້ປະພຶດປະຕິບັດ ມັນກໍບໍ່ເຫັນ. ຖ້າຍິ່ງປະຕິບັດໄປ ເຮົາກໍຊິເຫັນມີແຕ່ທຸກຫັ້ນນະ. ໂດຍສະເພາະແລ້ວ ເຮົາຈະເລີນປັນຍາ ປັນຍາພາວະນາ ເຮົາຊິເຫັນຄວາມທຸກແລ່ນນຳຫຼັງເຮົາຢູ່ຫຍາບໆຢູ່. ຍິ່ງຈະເລີນອານາປານະສະຕິ ຈະເລີນມະຫາສະຕິປະຖານ ຄືວ່າແຮ່ງກໍເຫັນແຕ່ທຸກ. ເບິ່ງລົມຫາຍໃຈໄປ ມີສະຕິ. ຫາຍໃຈກໍທຸກອີ່ຫຼີ. ບາງຄັ້ງມັນແໜ້ນ ໂອ້ ຄືເມື່ອຍແທ້ຫາຍໃຈນີ້. ເຂົ້າໄປແລ້ວພັດອອກມາອີກກໍທຸກອີກ. ມັນເມື່ອຍອີ່ຫຼີ ຄືຫາຍໃຈ. ໂອ້ ບໍ່ແມ່ນແຕ່ເມື່ອຍຫາຍໃຈ ເມື່ອຍບັດກະດິກພິກແພງ ບັດຕີງຄີງ ມັນທຸກອີ່ຫຼີຫັ້ນນະ. ມັນບີບຄັ້ນເນາະ ຈິດໃຈ. ກືນນ້ຳລາຍກໍຄືວ່າທຸກ. ປັບຕາກໍທຸກເອົາກະເດາະ ຄືວ່ານັ້ນ ມັນມີແຕ່ທຸກ ແຕ່ສະຫຼຸບແລ້ວ ແຕ່ພວກເຮົາກໍບໍ່ເຫັນ ບໍ່ເຫັນໂທດຂອງມັນ ກໍເລີຍເພີດເພີນ ສົ່ງຈິດອອກໄປ ອອກໄປພາຍນອກ ໄປເຫັນສິ່ງອື່ນຢູ່ທາງນອກ ຈິດກໍເພີດເພີນຫຼົງລະເລີງໄປ. ແຕ່ຖ້າເຮົາເຝົ້າເບິ່ງ ເຮົາຊິເຫັນໄວ. ເຝົ້າເບິ່ງ ເບິ່ງຫຍັງລະ? ເບິ່ງໂຕເຮົານີ້ແຫຼະ ເບິ່ງກາຍ ເບິ່ງເວທະນາ ເບິ່ງຈິດ ເບິ່ງທຳ ມີສະຕິຮູ້ຢູ່ນະ ມີສຳປະຊັນຍະ ກໍເບິ່ງທຸກການເຄື່ອນໄຫວ ເພາະວ່າເຮົາຊິໂຍກຊ້າຍ ຍ້າຍຂວາ ຄູ່ ຢຽດ ກຸ້ມ ກົ້ມ ເງີຍ ຊິກືນນ້ຳລາຍ ຊິຄາຍຂີ້ເທີ ຊິກະດິກພິກແພງ ຊິພັບຕາ ມີສະຕິຈົດຈ່ອຢູ່ ເຮົາຮູ້ທັນສິ່ງພວກນີ້. ອັນນີ້ເຮົາມີແຕ່ປ່ອຍຈິດອອກໄປທາງນອກ ນະ ມັນກໍເລີຍບໍ່ເຫັນ ບາດນີ້ມັນກໍໄປເຫັນສິ່ງທາງນອກນັ້ນແຫຼະ. ເຝົ້າເບິ່ງ ທັງຫ້ອມຊອມເບິ່ງ ຈອບເບິ່ງ ທຸກລົມຫາຍໃຈຫັ້ນນະ ວ່າຊອມເບິ່ງ ສັງເກດ. ພ້ອມນີ້ກໍເປັນການໄດ້ສ້າງສະຕິ ໃຫ້ມັນມີສະຕິສຳປະຊັນຍະ ໃຫ້ມັນຮູ້ສຶກຕົວທົ່ວພ້ອມ. ອັນນີ້ແທ້ແຫຼະ ການບວດຂອງເຮົາ ຄືບວດເພື່ອຊິຫາຫົນທາງອອກຈາກທຸກນັ້ນແຫຼະ. ເຮົາຢ່າໄປເສຍເວລາກັບສິ່ງອື່ນຫຼາຍ. ຊີວິດຂອງເຮົາບໍ່ຮູ້ມັນຊິຈົບລົງຕອນໃດ. ມັນຕາຍໄດ້ທຸກເມື່ອເດ້ນີ້. ຄືຜູ້ເຖົ້າບູຮານວ່າ ຄວາມຕາຍໜີແຂນຄໍຕຸປັດຍ່າງ ຕື່ນມື້ເຊົ້າເຫັນໜ້າຈັ່ງວ່າຍັງ ຈັກມັນຊິຕາຍຍາມໃດວະ. ເຮົາຢ່າໄດ້ປະໝາດເດ້. ໂອ້ ບາດນັ້ນຊິເອົາຄັກໆ ບາດນັ້ນຊິປະຕິບັດຄັກໆ ມັນຢູ່ບາດໃດລະ? ບາງເທື່ອເຮົານອນຍາມກາງຄືນ ມັນກໍໄຫຼກອກໄປເລີຍກໍມີ ຕາຍໄປເລີຍກໍມີ. ມັນບໍ່ແນ່ນອນເນາະ ມັນບໍ່ທ່ຽງເດ້. ຢ່າໄດ້ປະໝາດ ຢືນເດີນນັ່ງນອນ ເວົ້າຄິດທຳກິນຫຍັງ ໃຫ້ມີສະຕິຢູ່ຕະຫຼອດການ ຮູ້ເທົ່າທັນປັດຈຸບັນນະທຳ ຮູ້ເທົ່າທັນຈິດໃຈຫັ້ນນະ. ມັນຄິດ ມັນຮັກ ມັນໂກດ ມັນກຽດ ມັນຄຽດ ມັນຊັງ ຮູ້ ຮູ້ແລ້ວກໍວາງ. ຢ່າໄປນຳຫົວມັນ ຢ່າໄປອອນຊອນຫົວມັນ. ໃຫ້ຄິດແຕ່ ມັນບໍ່ທ່ຽງດອກ ມັນກໍດັບໄປ ດັບໄປມັນກໍເກີດຂຶ້ນມາ ຈິດກໍໄປຍຶດເອົາອີກສິ່ງໃໝ່ອີກ. ຮູ້ແລ້ວກໍປ່ອຍ ກໍດັບໄປອີກ ກໍໄປເກີດເອົາສິ່ງໃໝ່ອີກຢູ່ຫັ້ນແຫຼະ. ມັນຊິເຫັນຢູ່ຈັ່ງຊີ້ແຫຼະ ຊ້ຳໆຊາກໆ ເຫັນຊ້ຳໆຊາກໆ. ມັນຜ່ານໄປ ຜ່ານໄປ ຊ້ຳໆຊາກໆ. ຈິດກໍຊິເກີດຄວາມເບື່ອໜ່າຍ. ສະຫຼຸບແລ້ວກໍມີແຕ່ຮູບກັບນາມນີ້ແຫຼະ ກາຍກັບໃຈ ທີ່ມັນເກີດດັບ ເກີດດັບ ຮູບກັບນາມ ເກີດຂຶ້ນຕັ້ງຢູ່ດັບໄປ. ຮູບທີ່ເຮົາມອງເຫັນນີ້ແຫຼະ ທາດທັງສີ່ນີ້ນັ່ງຄົກມົກຢູ່ນີ້ ຮູບນັ້ນ. ເຊິ່ງພາສາທຳມະເພິ່ນເອີ້ນວ່າ ຮູປັງ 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 ອະນິດຈັງ ມັນບໍ່ທ່ຽງດອກ. ຮູປັງ ອະນັດຕາ ບໍ່ແມ່ນຕົວຕົນ. ນີ້ຮູບ ບໍ່ແມ່ນບຸກຄົນຕົວຕົນຫັ້ນນະ ບໍ່ແມ່ນສັດບຸກຄົນຕົວຕົນຫັ້ນນະ. ຮູບບໍ່ທ່ຽງ ແປປວນໄປຕະຫຼອດ ບໍ່ແມ່ນຕົວຕົນ. ແລ້ວກໍພາກສ່ວນນາມ ກໍຄວາມຮູ້ສຶກຫັ້ນແຫຼະ ໝາຍເຖິງໄອ້ຈິດຫັ້ນແຫຼະ ຕົວຮູ້ສຶກຫັ້ນ. ເວທະນາ ເວທະກໍແປວ່າສະເຫວີຍ ຈິດຫັ້ນແຫຼະເປັນຕົວສະເຫວີຍ ຄວາມຮູ້ສຶກຫັ້ນນະ. ຮູ້ສຶກ ຄັນພໍໃຈກໍຮູ້ສຶກວ່າສຸກຫັ້ນນະ ຄັນບໍ່ພໍໃຈກໍຮູ້ສຶກວ່າທຸກຫັ້ນນະ. ແລ້ວມີອີກເວທະນາຊະນິດໜຶ່ງອີກ ບໍ່ສຸກບໍ່ທຸກ ຊື່ໆຢູ່ ບໍ່ຄິດຫຍັງ ຊື່ໆຢູ່. ອັນນັ້ນກໍບໍ່ໄດ້ທ່ຽງ ກໍເປັນພຽງເວທະນາຊື່ໆ ບໍ່ແມ່ນຕົວຕົນ ບໍ່ທ່ຽງ. ແຕ່ຖ້າເຮົາເຂົ້າໄປຍຶດປຶບ ມັນປ່ຽນໄປໂດຍບໍ່ຮູ້ໂຕເລີຍຫັ້ນນະ ທຸກກັบบາດເລີຍລະ ທຸກກັບບາດເລີຍ ເພາະມັນປ່ຽນໄວເດ້ ຈົນເຮົາບໍ່ຮູ້ໂຕເລີຍ. ມັນເປັນທີ່ ເພິ່ນຈະວ່າໃຫ້ເຫັນມັນ ຮູ້ມັນຢູ່ ມັນບໍ່ທ່ຽງ ຮູ້ມັນ. ສັນຍາອີກກໍບໍ່ທ່ຽງອີກ ຄວາມຈຳໄດ້ໝາຍຮູ້ນະ ໝາຍຈຳອີ່ຫຍັງຕ່າງໆ ກໍບໍ່ທ່ຽງ ບໍ່ແມ່ນຕົວຕົນອີກຫັ້ນນະ. ແຕ່ເຮົາພັດເປັນຕົວເປັນຕົນເບິດແຕ່ລະຢ່າງ ຮູບກໍເປັນຕົວເປັນຕົນ ເວທະນາກໍເປັນຕົວເປັນຕົນເລີຍບາດນີ້ ບີບຄັ້ນຈິດໃຈອີ່ຫຍັງ. ສັນຍາບໍ່ທ່ຽງ ບໍ່ແມ່ນຕົວຕົນດ້ວຍ ບໍ່ທ່ຽງດ້ວຍ. ສັງຂານກໍບໍ່ທ່ຽງ ບໍ່ແມ່ນຕົວຕົນອີກ. ຄວາມປຸງແຕ່ງຫັ້ນເດ້ ປຸງແຕ່ງໄປແລ້ວ ເອົາແຕ່ມັນຊິເປັນ ມັນຄິດໄປສິ່ງນັ້ນສິ່ງນີ້. ສຸດທ້າຍກໍຄືທຸກຫັ້ນແຫຼະ ຖ້າບໍ່ທັນມັນຫັ້ນນະ ຖ້າໄປເສບໃນອາລົມມັນທຸກ. ວິນຍານກໍຄືກັນ ວິນຍານກໍບໍ່ແມ່ນວ່າເປັນຕົວເປັນຕົນດອກ ວິແຈ້ງ ຍານະເຫັນ ເຫັນແຈ້ງ ເຫັນແຈ້ງໃນນີ້ແຫຼະ ໃນຮູບ ໃນເວທະນາ ສັນຍາ ສັງຂານນີ້ແຫຼະ ຮູ້ເຫັນແຈ້ງໃນນີ້. ຕາເຫັນຮູບ ຈັກຂຸວິນຍານ ເຫັນແຈ້ງໃນນີ້ນີ້ ເທົ່ານັ້ນແຫຼະ ມັນຮູ້ເທົ່ານັ້ນ ໜ້າທີ່ເຮົາຮູ້ແຈ້ງ. ມັນບໍ່ບອດ ມັນກໍເຫັນ ມັນມີຮູບ ຕາກໍເຫັນ ຕາບໍ່ບອດກໍເຫັນຮູບ ນີ້ກໍເທົ່ານັ້ນ ມັນກໍມີໜ້າທີ່ນັ້ນ ເຫັນກໍສັກແຕ່ວ່າເຫັນຊື່ໆຫັ້ນນະ ບໍ່ຕ້ອງໃຫ້ສັງຂານປຸງວ່າອັນນັ້ນອັນນີ້ຫັ້ນນະ ເຫັນໃຫ້ມັນຈົບຢູ່ຫັ້ນ. ທິເຖ ທິຕະມັດຕັງ ເຫັນກະສັກແຕ່ວ່າເຫັນໃຫ້ຈົບຢູ່ຫັ້ນ. ຫູໄດ້ຍິນສຽງກະໂສຕະວິນຍານອີກ. ອັນນີ້ແຫຼະຄຳວ່າວິນຍານ ວິນຍານນະ ວິແຈ້ງ. ສຽງມີຫູກໍໄດ້ຍິນ ຫູບໍ່ໜວກກໍໄດ້ຍິນສຽງ ກໍເທົ່ານັ້ນ ບໍ່ທ່ຽງ ບໍ່ແມ່ນຕົວຕົນ. ດັງໄດ້ກິ່ນກໍຄານະວິນຍານແລ້ວບາດນີ້. ດັງກໍມີໜ້າທີ່ຮັບຮູ້ກິ່ນຫຍັງຕ່າງໆ ແຕ່ບໍ່ແມ່ນຕົວຕົນ ບໍ່ທ່ຽງຫັ້ນນະ. ລີ້ນໄດ້ລົດກໍຊິວຫາວິນຍານແລ້ວບາດນີ້. ລົດຊາດຕ່າງໆ ເຫັນບໍ່ ເຮົາຕິດໃນລົດຊາດ ອັນນັ້ນແຊບ ອັນນີ້ບໍ່ແຊບ. ຈິງໆ ມັນກໍແຊບແຕ່ໃນນີ້ແຫຼະ ໃນປາຍລີ້ນນີ້ ເອົາມາແຕະໃສ່ນີ້ກິນກໍແຊບແລ້ວ ກືນລົງແມ່ນລຳຄໍ ບໍ່ໄດ້ນຳລົງໄປແຊບຮອດທ້ອງແນ່ນະ ເບື່ອທຳລົງໄປຮອດທ້ອງ ອຸກອັ່ງແລ້ວບາດນີ້ ໂອ້ຍ ແໜ້ນຢູ່ຍາກຫັ້ນ ແມ່ນບໍ່? ມັນກໍແຊບແຕ່ໃນປາຍລີ້ນນີ້ນະ ຫຍ້ຳໄປຫຍ້ຳມາ ລອງເບິ່ງແມ ລອງຫຍ້ຳບໍ່ກືນແມ ເບິດແຊບເອງເລີຍເດ້ ຫຍ້ຳຕວຍ ຕວຍ ຕວຍ ເບິດແຊບເວີຍ ມັນແຊບຕັ້ງແຕ່ເອົາເຂົ້າໃສ່ທຳອິດເທົ່ານັ້ນ ແມ່ນບໍ່? ຫຍ້ຳໄປຫຍ້ຳມາເຊົາແຊບເວີຍ ເອກເດັກບັນຫາກມາບາດນີ້. ແຕ່ເຮົາບໍ່ໄດ້ສົນແລ້ວເວີຍ ຫຍ້ຳບໍ່ທັນແຫຼກ ສ່ຳໄດ້ລີລໍ ລີລໍ ລີລໍ ກືນແລ້ວຊິເອົາຕໍ່ເຂົາອີກແລ້ວບາດນີ້ ເອົາຄັກໆແມ ມັນເສຍເວົ້າ ຊິເອົາຄັກໆແທ້ໆນະ. ເພາະພະອາຈານເຄີຍເຮັດແຕ່ພັນສາແລກໆ ທຳອິດກໍບໍ່ໄດ້ຢາກເຮັດດອກ ມັນເປັນບາດນີ້ ມັນເປັນແລ້ວກໍເລີຍເຮັດອີ່ຫຼີບາດນະ. ທຳອິດກໍເຮັດຫຼິ້ນເຮັດຫົວໄປ ຂ້ອຍບໍ່ໄດ້ສົນໃຈ. ຖ້າເຮົາຕັ້ງຊິເຮັດອີ່ຫຼີນະ ມັນບໍ່ເປັນເດ້ຂະນ້ອຍ. ເພາະວ່າມັນບໍ່ພ້ອມເດ້ ມັນມີຄວາມຢາກ ມີອີ່ຫຍັງທຸກສິ່ງທຸກຢ່າງຫັ້ນແຫຼະ ມັນບີບຄັ້ນ ບໍ່ເປັນ. ເຮັດຫຼິ້ນໆໄປຊື່ໆ ນັ່ງຟັງເພິ່ນເວົ້າຫຼິ້ນໆໄປຊື່ໆ ຂອງຫູບໍ່ໜວກ ມັນກໍໄດ້ຍິນສຽງກໍທຳມະດາ. ມັນມີຄຳຄຳໜຶ່ງມັນສະດຸດໃຈ ມັນເລີຍຟັງໂດຍບໍ່ຮູ້ໂຕ. ເພິ່ນວ່າແມ່ນຂອງເພິ່ນເດ້ນີ້ ຈິດມັນລະຄ່ອຍຕາມ ຄ່ອຍຕາມສຽງເພິ່ນເວົ້າຫັ້ນນະ. ມັນພິຈາລະນາໄປໃນໂຕເລີຍ ໂຍນິໂສມະນະສິການໄປເລີຍ. ຟັງໄປ ຟັງໄປ ບາດນີ້ຈິດມັນເລີຍບໍ່ໄດ້ຄິດໄປທາງອື່ນຫັ້ນເດ້. ຄ້າຍໆເຮົາເຍືອງໄຟສາຍຫັ້ນເດ້ ເຍືອງໄຟສາຍເນາະ ມັນຫຼອມໄປ ມັນເຫັນໄກເນາະ ນີ້ ອັນນີ້ຄືກັນ. ຈິດມັນບໍ່ໄດ້ຄິດໄປທາງອື່ນ ມັນຈໍ່ເຂົ້າໄປໝ່ອງດຽວຫັ້ນນະ. ຈໍ່ເຂົ້າໄປ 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 ຈົນເປັນອັນດຽວກັນເລີຍກັບສຽງໂຕທີ່ເພິ່ນເວົ້າຫັ້ນນະ. ມັນແລ່ນເຂົ້າໄປເປັນອັນດຽວເລີຍ ມັນລວມໂຕເປັນອັນດຽວຫັ້ນນະ. ເຊິ່ງພາສາທຳມະເພິ່ນເອີ້ນວ່າ ເອກັກຄະຕາ. ເອກະແປວ່າໜຶ່ງ ກັກຄະຕາ ໄປອັນດຽວ ໄປແຫຼມຈຶກເລີຍຫັ້ນແຫຼະ. ກຶບເຂົ້າໄປເລີຍບັດ ຫ້ວຍ ໂອ້ ມັນຄືຄັກແທ້ບາດນີ້ເຮີ້ຍ. ພໍມັນຖອນອອກມາ ມັນສຸກເວີຍ ມັນຄັກ. ໂອ້ ເຮັດເລ່ນໆຊື່ໆ ມັນເປັນ. ເບິ່ງບາດນີ້ ກູຊິຕັ້ງໃຈເຮັດບາດນີ້ເດ້. ແຕ່ມັນຍັງເປັນງ່າຍ ເພາະວ່າຂະນະນັ້ນນະ ມັນຍັງຊົງຢູ່ ສະມາທິຫັ້ນນະ. ເພາະວ່າຕາຂອງເຮົາ ອີ່ຫຍັງຕ່າງໆ ທຸກສິ່ງຢ່າງ ມັນຍັງພ້ອມເບິດຢູ່ນະ ສະຕິສຳປະຊັນຍະນະ. ກໍເລີຍເນາະ ອັນເຮັດຫັ້ນກະມີຄວາມຮູ້ໜ້ອຍດຽວ. ຢືນ ເດີນ ນັ່ງ ນອນ ເວົ້າ ຄິດ ທຳກິດຫຍັງ ຊິຂະ ຂີ້ກະເຕີ ຊິຖົ່ມນ້ຳລາຍ ຄາຍນ້ຳໝາກ ຄັກທຸຍ ຮູ້. ເພິ່ນວ່າຈັ່ງຊີ້ເດ້ ເບິ່ງ ກູຊິລອງເບິ່ງ ນັ່ງຢູ່ ນັ່ງໄປພັດຢາກຫຼຽວໄປຂ້າງເບື້ອງນີ້ເຮີ້ຍ ຢາກຫຼຽວ ເພິ່ນວ່າ ຢາກຫຼຽວໜໍ ຢາກຫຼຽວໜໍ ເພິ່ນວ່າ ຢາກຫຼຽວໜໍ ດຽວໜໍ ຄ່ອຍຫຼຽວໄປເດີ ມັນພັດຍ້ວຍໄປເນາະ ມັນເປັນພາບເລີຍເດ້. ດຽວພັດຢາກຫຼຽວຄືນອີກແລ້ວ ເພິ່ນ ເອົາ ຫຼຽວຄືນ ມາຂ້າງນີ້ ມາຂ້າງນີ້ ພັດຢາກຫຼຽວມາຢູ່ກາງ ບາດນີ້ ເອົາ ຫຼຽວມາຂ້າງນີ້ຢູ່ ບາດນີ້ມັນພັດຢາກຍົກມືອີກແລ້ວ ບາດມັນບໍ່ຄັກ ເອົາ ກໍຢາກຍົກ ກໍຮູ້ກ່ອນ ຍົກມາວາງໄວ້ນີ້ ຈັກໜ້ອຍພັດຢາກແຫງນຂຶ້ນ ບາດເອົາແຫງນຂຶ້ນ ເອົາ ມັນຢູ່ຫັ້ນແຫຼະບາດນີ້. ໂອ້ຍ ເຮັດໄປເຮັດມາ ບາດນີ້ສະຕິມັນລຸກໂພງໆຂຶ້ນຕິບາດນີ້. ມັນພ້ອມໄປເບິດເລີຍບາດນີ້ ມັນນຸ້ມນວນໄປເບິດເລີຍ ນັບແຕ່ຍ່າງບາດນີ້. ສົມມຸດວ່າເຮົາຊິເຮັດຫຍັງ ມັນຊິກຳນົດກ່ອນເລີຍ ອັນໂຕສະຕິຫັ້ນນະ. ເອົ້າ ຢາກຍ່າງ ຢາກຍ່າງ ເອົ້າ ຂາເບື້ອງຂວາຊິໄປ ແມ່ນບໍ່ ກໍໄປ ແລ້ວກໍຮູ້ຕາມວາງລົງ. ມັນເບື້ອງຊ້າຍຢາກໄປອີກແລ້ວບາດນີ້ ມັນເຮັດຜູ້ດຽວມັນເດ້ ເຮັດຢູ່ນັ້ນ ບາດມັນຊິເປັນບໍ່ໄດ້ຍາກເດ້. ຍ່າງໄປ ໄລຍະທີ່ອາຈານຍ່າງຊ່ຳນີ້ໄປຫາຫັ້ນນະ ຮູ້ບໍ່ ໄປກັບນີ້ຊົ່ວໂມງໜຶ່ງແລ້ວນີ້ ຄ່ອຍໄປນະ ຄວາມຊ້າຂອງມັນຫັ້ນນະ ຈາກນີ້ໄປຫັ້ນໄປກັບຊົ່ວໂມງໜຶ່ງ. ມັນຢືນ ມັນກຳນົດເບິດທຸກອິລິຍາບົດເດ້ ນັບແຕ່ທົບຂຶ້ນນີ້ຫຍາບເບິດເລີຍແຫຼະ. ບັດຢຽບລົງອີກ ມັນຮູ້ສຶກແນວໃດທຸກກ້າວເລີຍ. ຮູ້ບໍ່ວ່າມັນຊິເປັນ ຕີນຂ້ອຍມັນບໍ່ລົງບໍ່ຄຸງເລີຍ ແຕກຫຍາບເລີຍ ຄືຟ້າຜ່ານີ້. ໂອ້ຍ ມັນຕົກໃຈເວີຍ ມັນຫຍາບເລີຍ ເຊັບເລີຍ ບາດດຽວເລີຍ ລວມຕົວບາດດຽວ ຄືຟ້າຜ່າລົງນີ້ບາດນີ້. ໂອ້ຍ ຈິດມັນເປັນແນວອື່ນແລ້ວບາດນີ້ ຕົກໃຈ. ພາສາທຳມະເພິ່ນເອີ້ນວ່າທຳມູທັດ ຕື່ນທຳເລີຍ ສັ່ນເບິດເລີຍບາດນີ້ ໃຈຫັ້ນນະ. ກູເປັນອີ່ຫຍັງ ເພິ່ນວ່າ ໂອ້ຍ ກູແລ້ວ ກູເປັນ ສັ່ນລົວໆໆໆ ປາກກະສັ່ນສະເໝັນເບິດເລີຍບາດ. ຍ່າງມາ ດີແຕ່ມັນບໍ່ແລ່ນ ມັນຕົກໃຈ ບໍ່ໄດ້ກັບບາດນີ້ ກັບຊິກັບມາໝ່ອງນັ່ງບາດນີ້. ມັນ ໂອ້ຍ ຊົ່ວຊິມາຮອດກໍຊ້າອີ່ຫຼີນີ້ ມັນຊິຕາຍແລ້ວ ມັນຈັກມາໄວ ໃຫ້ມັນນົກຊ້າຫັ້ນນະ. ມັນ ພໍມາຮອດໝ່ອງນັ່ງບາດ ມັນຍັງສັ່ນຢູ່ ຍັງຢ້ານຢູ່ ຕົກໃຈຫັ້ນນະ. ຢູ່ຊື່ໆ ເພາະວ່າເຢັນລົງມາກັບບາດເລີຍ ກັບແສງອັນນັ້ນແຕກຫຍາບເລີຍ ເຢັນເບິດໂຕ. ບໍ່ຮູ້ວ່າເພິ່ນເປັນຫຍັງເດ້ ຂອງເຮົາບວດໃໝ່ ບວດໃໝ່ ບວດແລ້ວກໍໄປປະຕິບັດໂລດເດ້. ເອ ມານັ່ງສະມາທິ ເອົາກົດ ກາງກົດ ນັ່ງລັອກໄວ້ດີໆເດ້. ມັນສັ່ນຢູ່ນີ້ ຄືໂຕມັນຊິລອຍໄປ ມັນສັ່ນຢູ່ນັ້ນ. ຊິເຮັດແນວໃດວະບາດນີ້ ຫາວິທີ ຫາວິທີຊິແກ້ຫັ້ນນະ. ເອ ກູກໍຊິຢູ່ຮູ້ກັບມັນຢ່າງດຽວນີ້ແຫຼະເວີຍ. ທຳອິດກະ ຮູ້ເນາະ ເພິ່ນວ່າໄດ້ ໂອ້ຍ ມັນຊິໄປທັນກິນ ມັນຊິເອົາສັ່ນວບໆໆເຂົ້າໄປ. ໂອ້ ບໍ່ໄດ້ ບໍ່ໄດ້ ພຸດໂທ ເອົາພຸດໂທຊະ ເອົາພຸດໂທ ພຸດໂທ ພຸດໂທກໍບໍ່ໄດ້ອີກບາດນີ້. ອີຫຍັງ ກູຊິເອົາແນວໃດບາດ ຕາຍເນາະ ຢ້ານຕາຍ ຢ້ານເນາະ ເຮັດເບິດຄູ່ແນວບາດນີ້ ມັນບໍ່ໄດ້. ເອ ເອົາໂຕໃດວະ ເອົາໂຕຮູ້ຢ່າງດຽວນີ້ແຫຼະວະ ຮູ້ຢ່າງດຽວນີ້. ໂອ້ ຫູມັນສັ່ນລົງໄປຫາຫົວໃຈນີ້ເດ້ ຫົວໃຈນີ້ ນີ້. ຫຼັບຕາແລ້ວກໍເອົາຄວາມຮູ້ສຶກດິ່ງລົງມາໃສ່ໃນຫົວໃຈ ມັນສັ່ນປຸບໆ ຮູ້ຢ່າງດຽວ ຮູ້ຊິເປັນຫຍັງກໍຈັກຢູ່ ຮູ້ຢ່າງດຽວ ກູຊິຮູ້ລົງໄປຢ່າງດຽວ ຮູ້ ຮູ້. ເອົາລະ ບາດນີ້ມັນບໍ່ສວນ ມັນສວນກະແສທີ່ຕົວຢ້ານນະ ມັນເປັນເສັ້ນຢັ່ງລົງໄປເລີຍບາດ ມັນຜ່າກັບອີກເດ້ບາດ ມັນຜ່າ ຄືມັນຜ່າຕອນຢືນຫັ້ນ ແຕກຍາບ ໜັງຈຶກເຖິງ ມຶງມາໂລດບາດນີ້ ມັນປະກາດເລີຍ ມຶງມາໂລດ ມຶງຊິໂຕສ່ຳໃດບາດນີ້. ໂອ້ ມ່ວນແລ້ວບາດ ນັ່ງຍິ້ມຢູ່ຜູ້ດຽວ ເຂົາຊິວ່າຜີບ້າເດ້ບາດນີ້. ໂອ້ຍ ຄືຄັກແທ້ເດ້ບາດ ອັດສະຈັນເລີຍ. ອະໂຫ ພຸດໂທ ອະໂຫ ທຳໂມ ອະໂຫ ສັງໂຄ. ພະພຸດທະເຈົ້າໜ້າອັດສະຈັນຈິງໜໍບາດນີ້. ໂອ້ຍ ກູຈັກບວດຕະຫຼອດຊີວິດເດ້ບາດນີ້. ທຳອິດມັນຍັງຄິດເຖິງເທີຢູ່ທຸກລົມຫາຍໃຈ ມາຮອດນີ້ຢາກບວດຕະຫຼອດຊີວິດບາດນີ້. ໂອ້ຍ ຢາກໄປສອນຜູ້ນັ້ນຜູ້ນີ້ ຊິສອນແນວໃດເບິ່ງດູ ຫາກໍນັ່ງຂະໝອກໜ້ອຍດຽວ ຊິເປັນຄູແລ້ວ ຊິສອນແລ້ວບາດນີ້. ໂອ້ຍ ຢາກເອີ້ນຜູ້ອື່ນມາເບິ່ງຫັ້ນນະ ເປັນສິ່ງທີ່ຄວນກ່າວກັບຜູ້ອື່ນວ່າ ທ່ານຈົ່ງມາເບິ່ງເຖີດ ອັນນີ້ເນາະ ເຂົາເອີ້ນມາເບິ່ງອັນນີ້ບໍວະ. ມາເບິ່ງເຖີດ ຢາກໃຫ້ໃຜມາ ຢາກໃຫ້ຄົນອື່ນມາສຳຜັດມາເຫັນຫັ້ນນະ ເຂົາຊິເວົ້າຄືເຮົາໂລດ. ນັ່ງສຸກຢູ່ຫັ້ນລະບາດນີ້ ບໍ່ມີແນວເຮັດເດ້ ສຸກໜໍ ສຸກໜໍ ເພິ່ນວ່າ ມັນສຸກກະດອກກະເດຍ ສຸກໜໍ ສຸກໜໍ ຢູ່ຜູ້ດຽວ ມັນບໍ່ມີແນວເວົ້າເດ້. ຮູ້ສຶກວ່າມັນເບົາໝົດ ມັນນຸ້ມນວນຫັ້ນນະ ຄືວ່າມັນເປັນອາຍເບິດຮອບໂຕເຮົາ ຈັກຊິວ່າແນວໃດ ຕົວນວນເບິດ ມັນພັດເດືອນແຈ້ງແດ່ ຄືວ່າມັນນວນໄປເບິດເລີຍ ອີ່ຫຍັງຕ່າງໆຫັ້ນນະ. ເອ ເຄີຍເຈັບຫົວປວດຫົວ ເຄີຍເລືອດດັງອອກ ມັນກະຫາຍ ມັນເຢັນໄປເບິດເລີຍ. ບໍ່ກ້າອອກໄປເດ້ ທຳອິດຍັງ ຟັງເບິ່ງກ່ອນ ມັນຊິມາແບບໃດອີກນະ ຟັງເບິ່ງ. ນັ່ງສະເຫວີຍຢູ່ຫັ້ນແຫຼະ ປະມານຊົ່ວໂມງໜຶ່ງ ຊິອອກໄປເບິ່ງໄວ້. ຕອນຊິອອກກະເຂົ້າໄປໃໝ່ອີກເດ້ ໃຫ້ມັນລະງັບ ແລ້ວກໍອອກມາ ເຂົ້າທ່ຽວເຮັດຢູ່ຫັ້ນຊະກ່ອນ ເພາະວ່າເພິ່ນຢ້ານເພິ່ນເຂົ້າບໍ່ເປັນເດ້ ເພິ່ນວອມຫັ້ນນະ. ຫຼັງຈາກ ໂອ້ ໝັ້ນໃຈແລ້ວ ອອກໄປ ອອກໄປແລ້ວ ໂຕຫຼຽວເຫັນໝູ່ລະ ອີ່ຕົນໝູ່ບາດນີ້ ຍ່າງໄປຫາ ຕັ້ງໃຈປະຕິບັດເດີ ເທື່ອບຸນເຮົາມີ ເພິ່ນວ່າ. ຕອນທຳອິດໄຫ້ໄປຫາລາວ ພໍສຸດທ້າຍເພິ່ນໄປບອກແນວນີ້ນະ. ຈາກມື້ນັ້ນມາບໍ່ເວົ້ານຳຫົວໃຜບາດນີ້ ເວົ້າແຕ່ນຳອັນອາຈານຜູ້ເພິ່ນມາຖາມເທົ່ານັ້ນ ນອກນັ້ນກໍບອກ. ເປັນຫຍັງຈັ່ງບໍ່ເວົ້າ? ມັນຊິເຜີ ມັນຈຳເຫ່ຍຫັ້ນຕິເວີຍ ມັນຊິເຜີບໍ່? ຂ້ອຍຊິຢ້ານ ຂ້ອຍຊິຢູ່ກັບບັກໜໍຂ້ອຍເດ້ ຂ້ອຍບໍ່ໄດ້ສົນຫົວໃຜ. ຢູ່ ຄັນເຂົ້າມາຂ້ອຍກໍບໍ່ຫຼຽວເບິ່ງ ຢ້ານຫຼຽວເບິ່ງພຽງນີ້ ເພາະວ່າມັນຊິເຕາະແສງຕາ ເຂົາຊິຖາມເຮົາເດ້. ເຮົາກໍຫຼົບ ໃຜຊິກ້າຖາມຂ້ອຍເນາະ ຢູ່ຂ້ອຍຊີ້ ໂອ້ ຢ້ານມັນເຫ່ຍ. ແລ້ວສະຕິສຳປະຊັນຍະມັນລຸກໂພງໆຂຶ້ນ. ວ່າໝໍນັ້ນແຮງກະຄັກ ຕໍ່ໃຫ້ເອົາລະເບີດມາຖິ້ມກໍຍັງບໍ່ຕົກໃຈ ບໍ່ຕື່ນບໍ່ຫຍັງເລີຍໂລດ. ນັ່ງຢູ່ຊື່ໆນີ້ ເອົາລະເບີດມາຖິ້ມທາງຂ້າງ ມັນບໍ່ເຂົ້າໄປຊ້ຳ ມັນສະກັດໄວ້ເລີຍໂລດ. ມັນປານນັ້ນພຸ້ນໃດ ມັນອັດສະຈັນກັນນະວ່າ. ປາດໂທ້ວ່າ ມັນບໍ່ແປກເລີຍວ່າ ອີ່ຫຍັງກໍໄດ້. ມ່ວນເພີນເດີ ລອງເຮັດເບິ່ງແໝຫັ້ນນະ. ແຕ່ວ່າຢ່າສູ່ຢາກເດ້ ຄັນຢາກແລ້ວບໍ່ເປັນ ຈ້າງອີກກໍບໍ່ເປັນ. ເຮັດຄືເຮັດຫຼິ້ນນີ້ນະ ອາຈານຄືເຮັດຫຼິ້ນນີ້ໃດ໋. ຄືເຮັດຫຼິ້ນ ບັດແລ້ວພັດແມ່ອອກອັນໜຶ່ງລາວພັດເປັນອີກ ແມ່ອອກອັນນັ້ນຊື່ລາວແມ່ອອກອັນຊະລີ ຄົນບັກງາມ ລາວຂີ້ຫຼິ້ນຄືກັນ ຄົນຜູ້ງາມເດ້ ຮຽນຈົບບັກສູງພຸ້ນມາ ໄດ້ຮັບລາຊະການເດ້ ລາວຂີ້ຫຼິ້ນເນາະ ເຂົາເຮັດພອງໜໍຍຸບໜໍຫັ້ນນະ ຫາຍໃຈເຂົ້າພອງໜໍ ຫາຍໃຈອອກຍຸບໜໍ ເພິ່ນສອນແນວນັ້ນ ອາຈານກໍເຮັດແນວນັ້ນແຫຼະ ທຳອິດນະ ອາຈານກໍຂີ້ຫຼິ້ນຄືກັນ ປຸ້ງແວບ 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 ບໍ່ພອງບໍ່ຍຸບເດ້ ຂ້ອຍຂີ້ຫຼິ້ນ. ລາວກໍ ລາວຂັບລົດຄືເປັນໜ້ອຍນະ ໄປຊື້ອາຫານນຳຫຼວງພໍ່ ຫອຍໜໍ ລາວວ່າ ຖົ່ວໜໍ ມີແຕ່ໜໍ ກະຫຼ່ຳໜໍ ຜັກກາດໜໍ ໜໍເບິດ ເຫັນຫຍັງກະລະມ່ວນເຮີ້ຍ ລະມ່ວນ ອັນເຮັດໜໍ ໜໍຫັ້ນນະ ໜໍໄປໜໍມາ ມັນລະຖີ່ເຂົ້າ ຖີ່ເຂົ້າ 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 ຄືມັນເຮັດລາວອີກ ເຢັນເບິດກະໂຕເລີຍບາດ ຈິດມັນລວມໂຕເປັນໜຶ່ງຫັ້ນນະ. ປາດໂທ້ ລາວໄປຂົນກັນມາບວດເບິດໃນເຮືອນລາວນະ ມາອຸປະຖຳນະ ເຫັນບໍ່? ວ່າແຕ່ລະຢ່າງເປັນອຸບາຍຂອງຄູບາອາຈານນະ ເພິ່ນໃຫ້ເຮັດ ຄືພຸດໂທນີ້ກໍຄືກັນ ຫຼວງປູ່ຝັນບໍ ຄືຫຼວງປູ່ໝັ້ນ ແຕ່ກ່ອນໄປທາງເໜືອ ໄປເຫັນພວກຊາວເຂົາ ພວກກະຫຼ່ຽງຄໍຍາວນະ ເຂົາເດີນຈົງກົມຢູ່ ເພິ່ນມາຈອບເບິ່ງເດັກນ້ອຍເນາະ ຕຸເຈົ້າ ຕຸເຈົ້າຫາຫຍັງ ມັນວ່າ. ເພິ່ນພັດສະຫຼາດເນາະ ຄູບາອາຈານຜູ້ປະຕິບັດ ເພິ່ນກຳນົດຈິດເຮົາໄດ້ເດ້ເນາະ ຫາພຸດໂທ ລາວວ່າ ພຸດໂທເຫ່ຍ ມັນຊິຫາຊ່ອຍ ມັນວ່າ ມຶງຫາຊ່ອຍ ມຶງຕ້ອງເຮັດຈັ່ງຊີ້ ຈັ່ງເຫັນພຸດໂທ ມຶງເອົາມືຂຶ້ນຫຼັງເລີຍ ພຸດໂທ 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 ເຮັດແນວນີ້ວ່າຊັ້ນ ມັນກໍພຸດໂທ ພຸດໂທ ພຸດໂທ ຫາຈັ່ງໃດກໍບໍ່ເຫັນເລີຍ. ໂອ້ຍ ເອົາໄປມາ ມັນຫຼອມ ຈິດມັນລວມໂຕເປັນໜຶ່ງຕິເຮີ້ຍ ຈຶບ ຄືກັນ. ໂອ້ຍ ມັນມາບວດນຳເບິດ ບັກຫຼາຍໆ ບາດນີ້ ມັນເຫັນພຸດໂທຕິລະບາດ. ນັ້ນ ອັນນີ້ກໍຄືກັນແຫຼະ ລອງເຮັດເບິ່ງ ນັ່ງຢູ່ ມີສະຕິຫັ້ນນະ ກໍຈະເລີນສະຕິກ່ອນ ຈະເລີນວິປັດສະນາກ່ອນ ຄວາມສະຫງົບຊິຕາມມາທີຫຼັງ. ບໍ່ຕ້ອງເອົາສະຫງົບໄດ້ໝໍນີ້ນະ ມັນຮູ້ຊື່ໆ ມັນຊິຕິງ ຊິເຄື່ອນ ຊິໄຫວ ຮູ້. ມາແລ້ວຄວາມສະຫງົບນະຕາມມາທີຫຼັງ. ບາງຄົນຊິເໝາະຈັ່ງຊີ້ ແຕ່ບາງຄົນບັດເໝາະການຈະເລີນສະມະຖະກ່ອນ ຄືເບິ່ງລົມນີ້ດຶງ ຜູກຈິດໄວ້ກັບລົມນີ້ ດຶງຄືເລື່ອຍໄມ້ນີ້ ຈືດຈາດ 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 ເອົາມັນຢູ່ແນວນີ້ແລ້ວ ຈັກໜ່ອຍມັນຕິດບາດນີ້ ມັນແລ່ນກຶບເຂົ້າເປັນອັນດຽວກັນໂລດໄດ້ບາດແລ້ວ. ຢ່າສູ່ຢາກເດ້ແຫຼະ ຈັກໜ່ອຍເຮັດແຮງບໍ່ໄດ້ນ້ອຍຊິກຶບເນາະ ແຮງແລ້ວ ແລ້ວບໍ່ຮືແຕ່ເດິກໆ ພຸ້ນແຫຼະບາດນີ້. ບໍ່ຕ້ອງສົນ ມັນເຮັດກັບມັນຢູ່ຫັ້ນແຫຼະ ຫູດັບເຂົ້າ ຫູອືເຂົ້າ ບາງຄົນອາດຊິເໝາະກັບຈັ່ງຊີ້ຫັ້ນນະ. ແລ້ວກໍສະຫງົບ ແລ້ວກໍຫຼັງຈາກຫັ້ນຖອນອອກມາ ມີສະຕິ ມີສຳປະຊັນຍະ ຈັ່ງມາຈະເລີນປັນຍາ ຈະເລີນວິປັດສະນານຳຫຼັງ ເປັນກຳລັງໃຫ້ກໍໄດ້ນະ. ແຕ່ບາງຄົນມັນອາດຊິເໝາະກັບການຈະເລີນວິປັດສະນາກ່ອນ. ຫຼັງຈາກຈິດມັນຮູ້ທັນເນາະ ຢູ່ກັບກາຍ ຢູ່ກັບເວທະນາ ຢູ່ກັບຈິດກັບທຳ ມັນກໍສະຫງົບ. ມັນບໍ່ໄດ້ຟຸ້ງຊ່ານຫັ້ນເດ້ ມັນຢູ່ກັບອາລົມ ນະ ປັດຈຸບັນ ເຂົາເອີ້ນປັດຈຸບັນອາລົມ ກໍສະຫງົບ. ອັນນີ້ ນີ້ແຫຼະທີ່ພະອາຈານຢາກໃຫ້ພວກເຮົາຕັດສິນໃຈໃຫ້ຄັກ. ບໍ່ແມ່ນເຮົາວ່າຊິບວດພໍໄດ້ລູກໄປລູກລວກ ເຮົາຊິເສຍເວລາເສຍໂອກາດໄປມາກເລີຍ. ບໍ່ແມ່ນວ່າຫ້າມບໍ່ໃຫ້ສິກ ບໍ່ແມ່ນ. ໃຫ້ເຮົາຕັ້ງໃຈວ່າ ເບິ່ງ ຈາກນີ້ໄປ 3 ເດືອນ 4 ເດືອນ ຫຼື ປີໜຶ່ງ ກູຊິບໍ່ເຮັດກິດອື່ນນະ ກູຊິເອົາແຕ່ເລື່ອງນີ້. ລອງເຮັດເບິ່ງແມ ມັນຊິເບົາຫັ້ນນະ. ອັນນີ້ພວກເຮົາລະຈັກອີ່ຫຍັງສາລະພັດ ຈັກຊິເອົາອີ່ຫຍັງຫັ້ນນະ. ແຕ່ກ່ອນຫັ້ນ ອາຈານເຫັນລູກສິດຢູ່ຫຼາຍໆ ມີແຕ່ຢາກໄປ ດຽວກໍປ່ວງໄປຫັ້ນ ດຽວກໍປ່ວງໄປນີ້. ໂອ້ ອາຈານອີ່ຕົນເດ້ ເຈົ້າຊິໄປໃສ ມັນສະຫງົບ ມັນກໍຢູ່ໃນໃຈເຈົ້ານີ້ເດ້. ເພິ່ນຄິດຫັ້ນນະ ຄິດວ່າໄປຫັ້ນຄືຊິຄັກ ມັນບໍ່ຄັກຈັກບ່ອນດອກ ພີ້ບັກອັນນີ້ ບັກພາບໍ່ຄັກນີ້ ບັກໃຈນີ້ ເຂົ້າໃຈບໍ່? ໜຶ່ງໃນຫັ້ນອາຈານກໍເຄີຍເປັນ ມັນເຄີຍເປັນ ມັນຕົວະຂ້ອຍມາຫຼາຍແລ້ວ ຜູ້ມັນຍົວະຂ້ອຍຂຶ້ນພູພຸ້ນ ໄປຜູ້ດຽວອີກເດ້ ບໍ່ມີພາລະ ມັນວ່າ. ຂຶ້ນໄປ ໂອ້ ທຳອິດເພິ່ນກໍເຮັດຄັກແລ້ວເວີຍ ເພິ່ນກໍເຮັດ ກໍມັນຄັກ ເຮັດໄປເຮັດມາ ຈັກມັນຖອນອອກບໍ່ຮູ້ເມື່ອເວີຍ. ໂອ້ຍ ມັນວ່າ ຄັນກູເອົາພະໄຕປິດົກມາອ່ານ ມັນຊິບໍ່ແຕກສານບໍ່? ເອົ້າ ເຮີ້ຍ ແມ່ນເດ້ເນາະ ຢູ່ຊື່ໆ ມັນຊິໄດ້ຫຍັງບໍ່? ຫາຍ ຫອບລົງມາ ເອົາພະໄຕປິດົກແບກຂຶ້ນໄປເລີຍບາດນີ້ ມັນໜັກເດ້ ຊິໄດ້ຈັກເຫຼັ້ມເນາະ. ເອົາໄປເພິ່ນກໍຊິອ່ານຄັກໆ ໂອ້ຍ ເພິ່ນເອົາອີ່ຫຍັງຂັນໄວ້ໄດ້ ຊິອ່ານເບິ່ງຄັກແນ່ ອ່ານໄປອ່ານມາຄ້າງທະເລີຢູ່. ໂອ້ຍ ມາອ່ານຫາສະແຕກອີ່ຫຍັງ ຊິຕາຍໝົດໄດ້ ຖິ້ມເວີຍ ບໍ່ເອົາເວີຍ ນັ່ງສະມາທິ ເພິ່ນວ່າເດ້. ເອົາແລ້ວບາດນີ້ ຄືເປັນຈັ່ງຊີ້ ເອົາພະໄຕປິດົກມາສົ່ງ ສົ່ງແລ້ວກໍຊິໄປເອົາປະຕິບັດຢ່າງດຽວພໍ ປະຕິບັດໄປປະຕິບັດມາ ພັດກືນນ້ຳລາຍ ກິນກາແຟ ຄືຊິມີແຮງນະ ເຮົາບໍ່ໄດ້ໄປເອົາຈົວນ້ອຍມາກໍດີຄືກັນເດ້ ພໍໄດ້ຕົ້ມນ້ຳຮ້ອນ. ເອົາອີກແລ້ວ ໄປຫອບໄປເອົາຈົວນ້ອຍມາເດ້ບາດນີ້ ເອົາຈົວນ້ອຍມາແລ້ວ ຈົວນ້ອຍໄປຫຼິ້ນນ້ຳ ໄປຍຸງກິນ ອ້າຍ ລູກເຂົາຕາຍນີ້ເປັນໄປທົ່ວທີບເດ້ນີ້ເນາະ ມັນມີພາລະ ເອົາໄປສົ່ງ ເອົາຈົວນ້ອຍນະໄປສົ່ງ ເອົາພໍ່ຂາວບາດນີ້ ຈິບຫາຍ ໄປເອົາພໍ່ຂາວອີກເດ້ ຍັງບໍ່ແລ້ວເດ້ບາດນີ້ ໃຄແນ່ພໍ່ຂາວນະ ເອົາພໍ່ຂາວມາພັດ ໂອ້ ມັນກວນ ເອົາໄປສົ່ງອີກບາດນີ້ ອ້າວ ກູຫຼົງແລ້ວບໍ່ຈັກນີ້ ເພິ່ນວ່າບາດນີ້ ເອົາແລ້ວ ບາດເຮົານີ້ເລີ່ມບໍ່ໝັ້ນໃຈແລ້ວເດ້ບາດນີ້ ກູຫຼົງແລ້ວເດ້ນີ້ເນາະ ເພິ່ນວ່າ ມືດຕຶບເລີຍບາດນີ້ ໂອ້ ບໍ່ໄດ້ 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 ໜີດອກ ຫອບໂກດຫອບບາດໜີ ໜີຈາກອັນນີ້ນີ້ ຫອບໄປຫາຫຼວງພໍ່ ບໍ່ໄປດອກບາດນີ້ ບໍ່ໄປໃສດອກບາດນີ້ວ່າ ບັດໄປບັດຫຼວງພໍ່ບັດປ່ວຍຊ້ຳ ບັດກໍບໍ່ໄດ້ໄປອີ່ຫຼີ ຄືວ່າ ມັນຫຼົງ ມັນຫຼົງ ເຮົາບໍ່ທັນເດ້ ແຕ່ກີ້ມັນທັນ ປັດຈຸບັນບັດແລ້ວມັນຫາຍໄປ ເຜີໜ້ອຍດຽວ ເຫັນບໍ່? ແຕ່ວ່າຂ້ອຍມີບົດຮຽນແລ້ວ ຫຼັງຈາກຫັ້ນ ຢູ່ນຳຫຼວງພໍ່ມາ ຂ້ອຍບໍ່ໄປບາດນີ້ ກໍຢູ່ ກ່ອນໜ້າມັນກໍຊິໄປຕ່າງປະເທດພຸ້ນ ໄປຮຽນພາສາອັງກິດເດ້ ຊິໄປຕ່າງປະເທດພຸ້ນໃດ໋ ເພິ່ນວ່າ ຊິໄປອາເມລິກາພຸ້ນ ບໍ່ແມ່ນງ່າຍເພິ່ນ ຮຽນໄປຮຽນມາກໍຄິດເຫັນຄຳສອນຂອງຄູບາອາຈານ ກໍຖາມ ຊິໄປຫຍັງຫວາ ມັນວ່າ ຊິໄປຫຍັງເອີຍ ຄິດວົກວົນໄປວົນມາ ມັນບໍ່ມີຫຍັງໄປອີ່ຫຍັງ. ຄັນຊິສອນຄົນຢູ່ບ້ານເຮົາ ຊິບໍ່ສອນງ່າຍ ເພາະພາສາດຽວກັນຫັ້ນນະ. ຄັນຊິປະຕິບັດ ອອນຊອນ ມັນຊິມີໝ່ອງປະຕິບັດ ມັນຄິດໆ ແລ້ວກໍສອບຖາມຄູບາອາຈານ ສອບຖາມໂຍມທີ່ເຂົາສັດທາ. ໂອ້ຍ ເຂົາວ່າ ຢ່າສຸມາເດີອາຈານ ວ່າຊັ້ນ. ຢູ່ພຸ້ນແລ້ວ ຢູ່ບ້ານເຮົາພຸ້ນດີ ມາຢູ່ພີ້ນະ ໂອ້ຍ ຢູ່ເຮືອນເດ້ ເຂົາວ່າ. ເອົາແລ້ວ ເອົາ ຄືວ່າແນວນັ້ນ ວັດນີ້ກໍດາວຢູ່ເດ້ ວ່າຊັ້ນ ບໍ່ໄດ້ແມ່ນວ່າ ບໍ່ໄດ້ຄືວັດບ້ານເຮົາເດ້ ດາວແລ້ວເຂົາຂາຍປາຊິເຮັດແນວໃດ. ເອົາ ກູຊິໄປລອຍແພບໍ່ວະ ບໍ່ໄປໄວ້ບາດນີ້. ກັບມາ ກັບມາກໍມາຕັ້ງໃຈປະພຶດປະຕິບັດນັ້ນແຫຼະ ຢູ່ ຕັດສິນໃຈຢູ່. ນີ້ກໍມີເນນນ້ອຍ ອົງໜຶ່ງສອງອົງ ຕໍ່ມາກໍຫຼາຍຂຶ້ນ ຫຼາຍຂຶ້ນ. ຕໍ່ມາກໍເລີຍເຮັດງານ ເຮັດງານປະລິວາດໝູ່ຄະນະເຂົ້າມາ. ຈິດໃຈກໍ ມັນກໍໝັ້ນຄົງ ກໍສະບາຍ. ແຕ່ກີ້ເຮົາຮູ້ບໍ່ທັນເດ້. ເຮົາຮູ້ບໍ່ທັນ ເວລາເຂົາເວົ້າ ເຮົາກໍພັດບໍ່ພໍໃຈ ເອົ້າ ຈິບຫາຍເລີຍບາດນີ້. ເວລາເຂົາຍ້ອງພັດດີໃຈ ໄປຫຼົງດີໃຈ ຈິບຫາຍເລີຍອັນນີ້ວ່າ. ເວລາເຂົາຕີພັດຄຽດ ເອົາເລີຍ ຄືເປັນອັນນີ້ວະ. ເຮົາຫຼົງ ຫຼົງໃນອາລົມ. ບັດພໍເຮົາຮູ້ທັນ ເຮົາເຂົ້າໃຈ ໂອ້ຍ ມັນບ້າ ມັນໂງ່ເອງ ຈິດນີ້ມັນໂງ່. ກໍເລີຍຢູ່ໄດ້ ບໍ່ວ່າຊິເກີດຫຍັງຂຶ້ນກໍ ຈິດເຮົາ ມັນ ເວົ້າງ່າຍ ເຮົາມີສະຕິ ມີສຳປະຊັນຍະ ມີຄວາມຮູ້ ຮູ້ຈັກຕົວ ຕົວຮູ້ທັນຫັ້ນນະ ມັນຕັ້ງຢູ່ບໍ່ໄດ້ດອກ. ນັ້ນແຫຼະເພິ່ນວ່າ ວິຕະກູ ປັດສະເມລະໂຕ. ອາລົມໃດທີ່ມັນເກີດຂຶ້ນ ຢ່າໃຫ້ມັນຕັ້ງຢູ່ໄດ້ ເຂົ້າໃຈບໍ່? ຄວາມໂກດ ຄວາມໂລບ ຄວາມຫຼົງເກີດຂຶ້ນໃນຈິດໃນໃຈຂອງເຮົາ ຢ່າໃຫ້ມັນຕັ້ງຢູ່ໄດ້. ຍິງມັນລ່ວງໂລດ ເຂົ້າໃຈບໍ່? ນັ້ນແຫຼະ ພະພຸດທະເຈົ້າເພິ່ນວ່າ ຍອດແຫ່ງຄວາມພຽນ ເຂົາຊິບັນລຸທຳໃນເບື້ອງໜ້າ. ບໍ່ແມ່ນຊິໄປສະເຫວີຍອາລົມຢູ່ຫັ້ນ. ຈາກມື້ນັ້ນມາກໍ ໂອ້ຍ ຕັດສິນໃຈແນ່ວແນ່ ຢູ່ ບໍ່ໄດ້ສົນ. ມີໂອກາດທຳປະໂຫຍດໃຫ້ສາສະໜາ ເກື້ອກູນຄູບາອາຈານກໍເຮັດ ແຕ່ຄັນເຮັດບໍ່ໄດ້ກໍບໍ່ເຮັດອີກ ໄດ້ສະບາຍໆອີກ ບໍ່ເດືອດຮ້ອນຫຍັງເລີຍ ເຂົ້າໃຈບໍ່? ແຕ່ວ່າມາເຫັນພວກເຮົາແລ້ວ ໂອ້ ເນາະ ຊິເຮັດຈັ່ງໃດເດ້ວະ. ສັດທາກໍມີຢູ່ຫັ້ນນະ ບວດມາຫັ້ນນະ ເຮົາໄປເຮັດຫຼິ້ນເຮັດຫົວຢູ່ ໂອ້ຍ ແຕ່ອີ່ຕົນ. ບໍ່ແມ່ນວ່າອາຈານດູຖູກພວກແຕ່ເຮົາໃດ ເຮົາ ສັດທາພວກເຮົາມີຢູ່ນະ ແຕ່ເຮົາຫາກເອົາເວລາໄປທຳຢ່າງອື່ນ ແມ່ນບໍ່? ທີ່ຈິງຫັ້ນ ເຮົາຢູ່ວັດບ້ານເຮົາກໍເຮັດໄດ້ເດ້ຄູບາ ໄດ້. ເຂົາບໍ່ມານິມົນແຮງກະດີ ບາດແຮງຊິໄດ້ໂອກາດເຮັດ. ບໍ່ມານິມົນ ບັດຫຼຽວຫາງານ ວ່າຊິວ່າຢາກໄປງານອີເວັນ ອີເວັນ ເພິ່ນວ່າ. ເອີຍ ເຂົາບໍ່ມົນແຮງກະດີດອກ. ເຂົາກໍບໍ່ໄດ້ຊື້ຕົວະເນາະ. ຄັນຄືອາຈານຍັງວ່າໄດ້ຊື້ເບິດ. ພວກນີ້ເຮົາບໍ່ໄດ້ຊື້ຊ້ຳຢູ່ວັດບ້ານ ແມ່ນແລ້ວວະ. ອາຈານນີ້ຍັງອິດສາເດ້ ບາງຄັ້ງ ໂອ້ຍ ຍາພໍ່ຄືສະບາຍແທ້ເນາະ ເພິ່ນຢູ່ສະບາຍ ບໍ່ມີຜູ້ໃດມາກວນເພິ່ນຫັ້ນນະ. ບາງຄັ້ງອາຈານກໍຢາກເປັນແນວນັ້ນເດ້. ຍັງເຄີຍຄິດເລ່ນໆຫົວແຕ່ກີ້ວ່າ ກູຊິໄປແທ້ບໍ່ ໄປຢູ່ໝ່ອງເຂົາບໍ່ຮູ້ເຮົາຫັ້ນນະ. ເຮັດຄືພະກີ່ກອກນະ ໄດ້ບິນທະບາດມາສັນ ສັນແລ້ວ ແລ້ວກໍກິບເຂົ້າຢູ່ໃນຫ້ອງ ນັ່ງພາວະນາ ເມື່ອຍຫັ້ນກໍອ່ານໜັງສື ເບິ່ງທຳມະຫັ້ນນະ ຈຳແນກແຈກທຳ ເບິ່ງ ພິຈາລະນາ. ເຂົາບໍ່ສອນນະ ເຂົາຈະຂຽນຕັ້ງແຕ່ຢາ ເຂົາບໍ່ສອນຫັ້ນ ຢູ່ເສີຍໆ. ບະ ມັນຊິຄັກບໍ່ຈັກຄົນໃດ. ຫັ້ນ ບໍ່ມີຜູ້ມາລົບກວນຫັ້ນນະ. ເຮົາເຮັດໄດ້ເດ້ ຂະໜາດຢູ່ວັດບ້ານກໍເຮັດໄດ້. ອັນນີ້ເຮົາກໍ ໂອ້ຍ ບໍ່ໄດ້ສົນນະ ເຮົາວ່າຄົນອື່ນມາກວນເຮົາ ເຮົາດັນໄປກວນເຂົາຕ່າງຫາກ ແມ່ນແຕ່ວ່າ ໂທລະສັບມັນກໍຕົວແສບຄືກັນນະ ວຸ່ນວາຍເລີຍນະ. ຈິງໆແລ້ວມັນບໍ່ໄດ້ມີຄວາມຈຳເປັນສຳລັບເຮົາເດ້. ແຕ່ຄັນຊິໃຊ້ເປັນປະໂຫຍດ ມັນກໍເປັນປະໂຫຍດ. ທຳມະ ເຈົ້າຊິເບິ່ງຊ່ຳໃດທຳມະ ມີແຕ່ທຳມະອຶກກະທຶກພຸ້ນຕິ ແມ່ນແຕ່ວ່າ. ເອົາ ຄັນວ່າເບິ່ງທຳມະ ອາຈານຊິຖາມ ຖາມຂໍ້ໃດກໍມ່ວນລົງຂໍ້ນັ້ນເລີຍ ຕອບບໍ່ໄດ້ ສະແດງວ່າເຮົາບໍ່ໄດ້ເບິ່ງ. ເອົາແມ້ ຕັ້ງມະໂນປະນິທານໄວ້ກັບເຈົ້າຂອງ ເຮົາຊິໃຫ້ໄດ້ທຳມະມື້ລະຂໍ້. ໂອ້ ເຮົາບວດມາຈັກມື້ແລ້ວ ມັນຊິບໍ່ໄດ້ບັກຫຼາຍໆແລ້ວບໍ ແມ່ນບໍ່? ໄລ່ແຕ່ພີ້ແຫຼະ ມະຫາສະຕິປະຖານ ໄລ່ໄປເລີຍ ໂພທິປັກຂີຍະທຳ ທຳເປັນໝວດເປັນໝູ່ ທ່ອງຈຳເລີຍ ໃຫ້ຢູ່ໃນຫົວຂະໝອງຂອງເຮົານີ້ ທ່ອງຈຳ ຫຼັງຈາກຫັ້ນມັນຊິທຳຄວາມເຂົ້າໃຈກັບມັນ ເພື່ອຊິມາປະຕິບັດ ບໍ່ແມ່ນເອົາເຮັດຮຽນຫຍັງດອກນະ. ອັນນີ້ເຮົາພັດບໍ່ຮູ້ຊ້ຳ ຫຼືວ່າເອົາຄັກໆກໍຊິທ່ອງປາຕິໂມກເນາະ ເອົາມື້ລະແຖວຈັ່ງຊີ້ ເຄິ່ງແຖວຈັ່ງຊີ້ ແລ້ວຊາດພວກເຮົາ ແມ່ນແຕ່ວ່າມັນຢູ່ປ່ອຍເວລາຖິ້ມໄປຊື່ໆຫັ້ນນະ ມັນໜ້າເສຍດາຍເດ້. ເພາະຫັ້ນຢູ່ໃຫ້ມັນມີຄ່າຕິ ທຳຕະຫຼອດ ໜ້ອຍໜຶ່ງກໍຊ່າງນະ ຫາກໃຫ້ມັນໄດ້ນະ ແຕ່ວ່າ ນີ້ແຫຼະເຮົາຊິຈະເລີນ ຈະເລີນຂຶ້ນໄປເລື້ອຍໆ ບໍ່ເສົ້າບໍ່ໝອງ. ຮັກສາສິນໃຫ້ດີງາມດ້ວຍ ບໍ່ໃຫ້ມັນເສົ້າໝອງ. ເຮົາກໍຊິຢູ່ຢ່າງສະບາຍໃຈ ເວລາສັນອາຫານເຂົາກໍມີແຮງ ຄືແບບບໍ່ເສົ້າໃຈປານໃດນະ. ເຮົາບໍ່ໄດ້ເຮັດປະໂຫຍດຫຍັງ ເຮົາທານອາຫານເຮົາກໍ ໂອ້ຍ ອຸກອັ່ງ ຫຼືວ່າຈັກຊິເອົາຫຍັງໄປໃຊ້ເຂົາ ມັນແມ່ນບໍ່? ແຕ່ລະມື້ເພິ່ນໄດ້ສັນດີໆເນາະ. ຊິເອົາຫຍັງໄປໃສ່ເປັດນ້ອຍບັດນີ້ ມັນເຮັດອາຫານໃຫ້ກິນມີແຕ່ແນວແຊບໆບັດນີ້ ເອີ ຫຼວງພີ່ດາວ ລາວວ່າອາຫານແຊບໄດ໋ເປັດນ້ອຍ ລາວວ່າ ໂອ້ຍ ອາຫານແຊບ ລາວວ່າ ເອີ ແຊບ ແຕ່ນັ່ງໃຫ້ມັນແຊບໆແດ່ແມ່ ວ່າມັນແຮ່ງໄດ້ກິນແຊບ. ມັນກໍມັກຍ້ອງເດ້ເປັດນ້ອຍວ່າແຊບ ແມ່ງເຮັດໃຫ້ຄັກບາດນີ້ ວ່າເມນູບໍ່ເຄີຍຊ້ຳເລີຍລາວວ່າ ກະແທ້. ຫັ້ນແຫຼະ ມັນຊິບໍ່ມີແນວໃສ່ເດ້ ໃຫ້ຕັ້ງໃຈເດີຂະນ້ອຍ ປະຕິບັດ ບໍ່ຕ້ອງກ່ຽງຫາໃຜດອກ ເອົາເຮົານີ້ນະ ເອົາເຮົານີ້. ຄັນເຮົາຢາກລື່ນໃນທຳນີ້ເປັນເລື່ອງດີເດ້ ເບື້ອງຕົ້ນ ໃສ່ຕັນຫາໂລດ ລະຕັນຫາ. ຕັນຫາຄືຄວາມຢາກເນາະ ຫ້ວຍ ມັນຢາກໄດ້ສະມາທິແມ່ນບໍ່? ມັນຢາກເກັ່ງເດ້ ຢາກເກັ່ງ ຢາກປະຕິບັດເກັ່ງເນາະ ມັນກະແຂ່ງກັນນະ. ແຕ່ກີ້ມີຫຼວງພໍ່ອັນໜຶ່ງ ຫຼວງພໍ່ອັນນັ້ນພັດມັກຍ້ອງ ຢາກຊະນະໝູ່ ຕື່ນເດິກ ຕື່ນມາ ລາວມານີ້ ລາວຊິຫຼຽວຫາໄຟໝູ່ ບໍ່ເຫັນໃຜລຸກ ໂອ້ ເກັ່ງ ລາວກໍມານັ່ງຖ້າໝູ່ແລ້ວ. ທຳອິດລາວກໍບໍ່ນັ່ງດອກ ເຫັນໝູ່ມາລາວທຳທ່ານັ່ງໂລດ ຫຼວງພໍ່. ໂອ້ ວ່າ ຫຍອກລາວ ຫຍອກຫຼວງພໍ່ນະ. ມີຄູບາອັນໜຶ່ງຈະຫຍອກລາວໃຫ້ ຫຼວງພໍ່ລາວມາຕີ 1 ເນາະ ຄູບານະມາກ່ອນລາວອີກ ລາວຍ່າງມາກໍ ໂອ້ ລາວເຫັນ ລາວຕື່ນ ໂອ້ ໂລດລາວອະ. ມື້ໜ້າມາອີກ ລາວກໍມາ ລາວຊິມາກ່ອນຫັ້ນເດ້. ຄູບານະມາຫັກຫຼັງ ມາກ່ອນລາວອີກບາດ. ມື້ຕໍ່ມາລາວບໍ່ໄປເລີຍ ລາວເຝົ້າຢູ່ລານທຳຫັ້ນ ຫຼວງພໍ່ເນາະ. ໂອ້ຍ ໄປຫຍອກຜູ້ເຖົ້າ ດຽວລາວຊິປ່ວຍຊະແລ້ວ ລາວບໍ່ໄດ້ນອນຫັ້ນນະ. ຄືຢາກຊະນະຫັ້ນນະ ແຕ່ມັນກໍດີເດ້ ໄດ້ແຂ່ງກັນແນວນັ້ນນະ ແຂ່ງກັນມານັ່ງສະມາທິຫັ້ນນະ. ແຕ່ມັນບໍ່ໄດ້ສະມາທິດອກ ເພາະມັນຢາກເດ້ ແຕ່ມັນກໍໄດ້ທຳຄວາມພຽນຫັ້ນແຫຼະ. ມີຜູ້ໜຶ່ງພັດຢາກຕີລະຄັງ ເອົາໄປມາເຖິງໄປເຄາະລະຄັງໄປນຳ ຢ້ານໝູ່ຕີບາດນີ້ ຫວງອີກເດ້ເພິ່ນນະ ຢາກໃຫ້ເຂົາຍ້ອງເດ້ ເພິ່ນຕີແຕ່ລະຄັງ ແນວນັ້ນກໍມີເດ້. ມັນກໍດີຄືກັນ. ເພາະສະນັ້ນ ໃຫ້ມັນໄດ້. ເອ ເຮົາມາຢູ່ນີ້ ເຮົາຕີລະຄັງຈັກເທື່ອວະ ສົມມຸດວ່າ ລູກກຳກໍຄືກັນໄດ໋ ກູບໍ່ໄດ້ຕີຈັກເທື່ອ ມີແຕ່ໝູ່ຕີປຸກ ເພິ່ນວ່າ ຍັງລຸກນຳຫຼັງ ບໍ່ໄດ້ ມື້ນີ້ກູຕ້ອງຕີລະຄັງໃຫ້ໄດ້ຊີ້ ມັນຕ້ອງຮຶດສູ້ແນວນີ້ແໝ ຂະນ້ອຍ. ຄືລູກສິດອາຈານຜູ້ລາວສຶກໄປ ລາວສູ້ກັບກິເລດລາວ ມັນດີເດ້ ເຮົາພັດໄປສູ້ກັບຜູ້ອື່ນ ເຮີ້ຍ ມັນໄດ້ຊະນະ ສູ້ກັບເຈົ້າຂອງນີ້. ອັນວ່າການພັບແພ້ເສິກໃຫຍ່ແນວໃດ ຍັງບໍ່ປຸ້ນປັນເສິກ ຂົ່ມໃຈຕົວເອງໄດ້ ໂລພາ ໂທສະ ໂມຫະຫຸ້ມ ສຸດແສນຍາກຊິຂົ່ມ ເສິກນອກນັ້ນບໍ່ມີໄດ້ຊິເທົ່າທຽມ. ສູ້ກັບເຈົ້າຂອງ ລາວຕື່ນ ສະຫຼຸບແລ້ວໃນພັນສາລາວຕີລະຄັງຜູ້ດຽວ. ບາດນີ້ຊິອອກພັນສາໄດ້ຍັງບໍ່ກີ່ມື້ ລາວພັດ ມື້ນັ້ນຖືກມື້ວ່າງເນາະ ເພາະລາວບໍ່ໄດ້ກວາດສາລາ ແຕ່ລະມື້ມັນຊິປະມານ 20 ອົງກວາດສາລາ ສາລາໃຫຍ່ເດ້ ສາລາຫຼວງພໍ່ໃຫຍ່ ມັນໃຫຍ່ 20 ອົງ ຜູ້ຢືນວາແຂນຈັ່ງຊີ້ ຖືໄມ້ກວາດຜູ້ລະສອງອັນໄດ໋ ກວາດໄປທາງຍາວນະ ກວາດຂີ້ດິນ ແລ້ວກໍເຊັດ. ມື້ນັ້ນມັນບໍ່ຖືກຂອງລາວເນາະ ເຈັດມື້ມັນຊິມາຖືກ ໄຫວ້ພະແລ້ວມັນກໍບໍ່ທັນແຈ້ງເນາະ ລາວກໍເມືອກຸຕິ ເມືອກຸຕິລາວກໍເອົາບາດມາຕັ້ງໄວ້ຫົວຂັ້ນໄດ ລາວກໍນັ່ງຢູ່ໃນບັນໄດ ນັ່ງຖ້າມັນແຈ້ງ ລາວກໍເລີຍເອນຫຼັງນອນບາດນີ້ ເຮັດຈັ່ງໃດພັດຫຼັບແກັບເລີຍບາດນີ້ ຕື່ນຂຶ້ນມາເຂົາພັດມາແຕ່ບິນທະບາດ ໂອ້ຍ ຄຽດ ຄຽດໃຫ້ເຈົ້າຂອງ ລາວບໍ່ສັນເຂົ້າເຈັດມື້ ເຂົາຕື່ນຕີລະຄັງຊຸມື້ ນັ່ງສະມາທິທຸກວັນ ໄປບິນບາດຕະຫຼອດ ບໍ່ຂາດ ແຕ່ບໍ່ສັນເຂົ້າ. ເຮ ອາຈານກໍເລີຍວ່າ ລາວເປັນຫຍັງວະ ກໍເລີຍໄປຖາມລາວ ຍ່າງລັດໄປ ເຈົ້າເປັນຫຍັງຄືບໍ່ສັນເຂົ້າຫຼາຍມື້ລະ ເຈົ້າບໍ່ສະບາຍບໍ່ ເຈົ້າເປັນຫຍັງ? ບໍ່ ຂ້ານ້ອຍຄຽດ ລາວວ່າ. ຄຽດອີ່ຫຍັງ? ຄຽດໃຫ້ເຈົ້າຂອງນີ້ແຫຼະ ລາວວ່າ ມັນລັກຫຼັບ ລາວວ່າ ລັກຫຼັບໃສ? ລາວກໍເລົ່າໃຫ້ຟັງຄືອາຈານບອກ ໂອ້ ຢ່າໄປເຮັດແນວນັ້ນ ກໍເລີຍ ສັນ ຢ່າໄປເຮັດແນວນັ້ນ. ແຕ່ກ່ອນອາຈານກໍອົດເຂົ້າ ແຕ່ວ່າອາຈານໄດ້ຄຳຕອບແລ້ວ ກໍເລີຍບໍ່ໃຫ້ລາວເຮັດແນວນັ້ນ. ອາຈານອົດມາຕະຫຼອດເລີຍ ແຕ່ບວດພຸ້ນນະ ອົດເທື່ອລະ 10 ກວ່າວັນກໍມີ ບໍ່ສັນ ສັນແຕ່ນ້ຳນີ້ແຫຼະ ສັນນ້ຳແລ້ວຍັງບໍ່ແລ້ວ ຍັງກິນນ້ຳຍ່ຽວກັບເຂົ້າໄປອີກເດ້ ບໍ່ກິນຮອດນ້ຳ ຊຸມື້ນີ້ກິນນ້ຳເຕັມໆແລ້ວນະ ກິນນ້ຳຍ່ຽວກັບໄປກັບມາຢູ່ຫັ້ນ. ກໍເລີຍໄດ້ຄຳຕອບຈາກການອົດເຂົ້າ. ການທີ່ເຮົາຊິອົດນີ້ ອົດໃຫ້ມັນຕາຍພຸ້ນກໍໄດ້ ມັນບໍ່ເປັນເລື່ອງຍາກເລີຍ ເພາະເຮົາບໍ່ກິນມັນຊິຍາກຫຍັງລະ ມັນຍາກອັນເຮົາກິນນີ້ ແມ່ນແຕ່ວ່າ ນັ້ນແຫຼະ ການອົດເຂົ້າມັນງ່າຍ ມັນບໍ່ແມ່ນເລື່ອງຍາກ ມັນຍາກທີ່ສຸດຄືການສັນໃຫ້ພໍດີຫັ້ນ ເຂົ້າໃຈບໍ່? ເປັນຜູ້ມີອາຫານນ້ອຍຫັ້ນນະ ເຂົ້າໃຈບໍ່? ໂຕນີ້ຍາກກວ່າການອົດ ຄັນອົດບໍ່ໄດ້ຍາກເດ້ ຄົງບໍ່ໄດ້ກິນ ຍ່າງງອກໆເຂົ້າປ່າພຸ້ນກໍແລ້ວ ແຕ່ມັນກິນໃຫ້ພໍດີນີ້ມັນຍາກ ເປັນຜູ້ມີອາຫານໜ້ອຍ ອາຫານໃນທ້ອງນີ້ໃຫ້ມັນໜ້ອຍຫັ້ນນະ ແຕ່ວ່າມັນຊິເຕັມໂຕະຢູ່ກໍຊ່າງຫົວມັນ ເຮົາຊິເອົານັບຄຳເຂົ້າໃສ່ເລີຍ ມັນຊິເປັນນິໄສ ເຮົາຊິສັນບໍ່ໄດ້ດອກ ສັນເຂົ້າໄປມັນກໍແໜ້ນແລ້ວ ຕໍ່ໃຫ້ຢາກອີກກໍກິນຕໍ່ບໍ່ໄດ້ ເຂົ້າໃຈບໍ່? ນີ້ເຮົາຝຶກໂຕນີ້ ຈາກມື້ນັ້ນມາອາຈານບໍ່ອົດເລີຍ ກໍນັບຄຳເຂົ້າເລີຍ ຊິສັນໃຫ້ມັນພໍດີ ພໍເຮົາສັນປົກກະຕິຊ່ຳມັນພໍດີ ມັນໃກ້ຊິອີ່ມແລ້ວເຊົາ ເພາະວ່າຄັນກິນຕໍ່ໄປມັນເຜື່ອຫັ້ນເຜື່ອນີ້ເດ້ ມັນຊິຢູ່ຍາກຫັ້ນເດ້. ກໍເລີຍບອກລາວ ເຈົ້າບໍ່ຕ້ອງອົດເດີ ກໍເລີຍວ່າຊັ້ນ ມັນຈະຊິຮ້າຍມັນຫຍັງ ກາຍມັນບໍ່ໄດ້ຮູ້ເລື່ອງຫຍັງ ຮ້າຍໃຈພຸ້ນ ກໍເລີຍບອກ ກາຍມັນຊິຮູ້ເລື່ອງອີ່ສັງລະ ມັນເປັນໃບ້ຄືລົດນັ້ນແຫຼະ ມັນໄປຕຳຕໍ ມັນກໍບໍ່ໄດ້ຮ້ອງ ໂອ້ຍ ໂອ້ຍ ກູເຈັບຫົວ ກູລົດ ມັນບໍ່ໄດ້ຮ້ອງເດ້ ເຈົ້າຂອງລົດຜູ້ຂັບລົດພຸ້ນ ມັນບໍ່ເປັນຕາເລື່ອງ ເຂົ້າໃຈບໍ່? ນີ້ແຫຼະ ຈິດນີ້ແຫຼະ ເຮົາຕ້ອງອົບຮົມຈິດພີ້ ເຂົ້າໃຈບໍ່? ມັນເປັນໂຕຕົ້ນເຫດ ເຂົ້າໃຈບໍ່? ຢ່າໄປທໍລະມານມັນເລີຍ ຮ່າງກາຍ ກໍເລີຍບອກລາວ. ນັ້ນແຫຼະ ຄັນສູ້ໃຫ້ສູ້ກັບເຈົ້າຂອງ ຢ່າໄປມອງຄົນອື່ນ ຢ່າໄປສົນເລື່ອງຄົນອື່ນ ໃຫ້ສູ້ກັບເຈົ້າຂອງ. ມັນເປັນຈັ່ງໃດໝໍນີ້ວ່າຊີ້ ມັນຄືບໍ່ເປັນເລື່ອງແທ້ໝໍນີ້ວ່າຊີ້ ສູ້ກັບມັນ ເບິ່ງມັນຫັ້ນນະ ແລ້ວເຮົາຊິເຫັນ ແຮ່ງເຫັນ ເບິ່ງໄປຫຼາຍແຮ່ງເຫັນຫຼາຍ ເຮົາຊິເຫັນຄວາມໂງ່ຂອງເຮົາ ເຮົາຊິສະຫຼາດ ເຂົ້າໃຈບໍ່? ຄັນບໍ່ເຫັນຄວາມໂງ່ເຈົ້າຂອງບໍ່ສະຫຼາດເດ້ຄົນ ຊິໄປເຫັນຄົນອື່ນບໍ່ມີສະຫຼາດ ແລະ ເຫັນຄວາມໂງ່ຂອງເຈົ້າຂອງນີ້ແຫຼະ ຄົນຜູ້ນັ້ນແຫຼະສະຫຼາດ ມັນບົກຜ່ອງອີ່ຫຍັງຫັ້ນ ແກ້ໄຂມັນຢູ່ໃນຫັ້ນ ເຮົາຊິສະຫຼາດ ເຂົ້າໃຈບໍ່? ເອົາ ພັກຜ່ອນ. ແລ້ວຄືວ່າຄູບາເນນນະ ຄືຍາດເຈົ້າມາຮອດແລ້ວບໍ່? ຮະ? ເຊົາ ໂອ້ ເຊົາຫ້ອງນອນຢູ່ນອກ. ໂອ້ ຄືບໍ່ມານອນ? ຮະ? ໂອ້ຍ ໝ່ອງພັກອຶດຊະບໍ? ເອົາ ຂ້ອຍກໍຍັງບອກເຈົ້າແລ້ວເດ້ ມາພັກ.